ເມື່ອພະເຈົ້າສາມແສນໄທສະເດັດສຸຣະຄົຕແລ້ວ, ພວກເສນາອາມາດທັງຫຼາຍຈຶ່ງໄດ້ພ້ອມກັນອະພິເສກທ້າວລ້ານຄຳແດງຂຶ້ນສະເຫວີຍລາຊະສົມບັດແທນ. ໃນຂະນະນັ້ນ, ພະອົງມີພະຊົນມາຍຸໄດ້ 30 ພັນສາ. ກ່ຽວກັບການອຸປະຖຳພະພຸດທະສາສະໜາຕາມຮອຍພະລາຊະບິດານັ້ນ, ພະອົງກໍໄດ້ສ້າງພະອາຮາມຂຶ້ນໃໝ່ສອງແຫ່ງ ຄືວັດສວນແຖນ ເພື່ອໃຫ້ເປັນວັດພິເສດສຳລັບປະດິດສະຖານພະອັດຖິທາດຂອງພະລາຊະບິດາ ແລະ ວັດໂບດ. ບັດນັ້ນ, ພະອົງກໍໄດ້ສະຖາປະນາພະມະຫາສະໝຸດໂຄດຂຶ້ນເປັນພະສັງຄະເສນາເຈົ້າວັດສວນແຖນ ແລະ ສະຖາປະນາພະມະຫາສັດທາທິໂກຂຶ້ນເປັນພະມະຫາສາມີເຈົ້າວັດໂບດ. ພະຍາລ້ານຄຳແດງສະເຫວີຍລາຊະສົມບັດໄດ້ 11 ປີ, ມີພະລາຊະໂອລົດທີ່ປາກົດນາມຢູ່ສອງອົງ ຄືທ້າວພົມມະທັດ ແລະ ທ້າວຍຸຄົນ. ສະຖານະການບ້ານເມືອງໃນລາຊະການຂອງພະຍາລ້ານຄຳແດງນີ້ມີຄວາມສະຫງົບສຸກ, ປະຊາລາຊະດອນກໍດຳເນີນຊີວິດຢູ່ດ້ວຍຄວາມຜາສຸກ. ຄັນເຖິງປີ ຄ.ສ. 1428 ພະອົງກໍສະເດັດສຸຣະຄົຕ ຮວມພະຊົນມາຍຸໄດ້ 41 ພັນສາ. ເມື່ອເສນາອາມາດທຳການຖວາຍພະເພີງສົບແລ້ວ, ກໍໄດ້ສ້າງພະເຈດີບັນຈຸພະອັດຖິທາດໄວ້ທີ່ວັດມະໂນລົມ. ຕົ້ນເຫດສຳຄັນທີ່ເຮັດໃຫ້ສະຖານະການບ້ານເມືອງເກີດຄວາມກະດ້າງກະເດື່ອງຂຶ້ນ ແມ່ນເນື່ອງມາຈາກນາງມະຫາເທວີ. ເນື່ອງຈາກວ່າການປົກຄອງພາຍໃນໄດ້ຕົກຢູ່ໃນກຳມືຂອງນາງມະຫາເທວີຜູ້ໃຈບາບ, ເຊິ່ງເປັນພະລາຊະພັກຄິນີຂອງພະເຈົ້າສາມແສນໄທ. ພະນາມເດີມວ່ານາງເກດແກ້ວເກສີ, ຊຶ່ງໄດ້ແຕ່ງດອງກັບລູກຊາຍຂອງປູ່ລ້ຽງຜູ້ເປັນແສນເມືອງ. ນາງມີຄວາມປະສົງຈະໃຫ້ສາມີເປັນຜູ້ມີອຳນາດ ແລະ ເປັນພະເຈົ້າແຜ່ນດິນໃນນະຄອນຊຽງທອງ. ດັ່ງນັ້ນ, ເມື່ອພະຍາລ້ານຄຳແດງສະເດັດສຸຣະຄົຕແລ້ວ, ນາງຈຶ່ງໄດ້ບໍລິຫານກິດຈະການບ້ານເມືອງໄປຕາມຄວາມປະສົງຂອງນາງ, ຄືໄດ້ຂໍໃຫ້ສາມີຂອງນາງໄດ້ເປັນແສນຫຼວງຊຽງລໍ, ຊຶ່ງເປັນຕຳແໜ່ງທີ່ມີອຳນາດເດັດຂາດ ແລະ ສູງສຸດ. ສະນັ້ນ, ພະຍາລ້ານຄຳແດງສ້ຽງພະຊົນແລ້ວ, ເສນາອາມາດທັງຫຼາຍຈຶ່ງໄດ້ພ້ອມກັນອະພິເສກທ້າວພົມມະທັດຂຶ້ນເປັນພະເຈົ້າແຜ່ນດິນໃນນະຄອນຊຽງທອງ. ພໍຄອງເມືອງໄດ້ 10 ເດືອນ, ນາງມະຫາເທວີກໍທຳອຸບາຍເອົາຫຼານນ້ອຍໄປປົງພະຊົນເສຍທີ່ຜາພານ, ແລ້ວຍົກເອົາທ້າວຍຸຄົນຂຶ້ນເປັນພະເຈົ້າແຜ່ນດິນແທນ. ພໍພະອົງສະເຫວີຍລາດໄດ້ 8 ເດືອນ, ນາງມະຫາເທວີຈະຈັບປົງພະຊົນ, ແຕ່ພະອົງຊາບແຜນການກ່ອນ, ຈຶ່ງຫຼົບໜີອອກຈາກເມືອງໄປ. ນາງມະຫາເທວີໄດ້ສົ່ງຄົນອອກຕິດຕາມໄປທັນຢູ່ທີ່ຜາດາວ ແລະ ພວກເຂົາກໍໄດ້ຈັດການປົງພະຊົນພະອົງເສຍຢູ່ ນະ ທີ່ນັ້ນ. ບັດນັ້ນ, ນາງມະຫາເທວີຈຶ່ງໄດ້ສົ່ງມະຫາອາມາດໄປເຊີນເອົາທ້າວກ້ອນຄຳ ລາຊະໂອລົດຂອງພະເຈົ້າສາມແສນໄທ ທີ່ໄປຄອງເມືອງຢູ່ເມືອງຊຽງສາ ມາເປັນພະເຈົ້າແຜ່ນດິນ ແລະ ຖວາຍພະນາມວ່າ ພະຍາຊຽງສາ. ພໍຄອງເມືອງໄດ້ 1 ປີກັບ 6 ເດືອນ, ນາງມະຫາເທວີກໍທຳອຸບາຍເອົາໄປປົງພະຊົນເສຍທີ່ຄົກເຮືອ. ເມື່ອພະຍາຊຽງສາສ້ຽງພະຊົນແລ້ວ, ພວກອາມາດທັງຫຼາຍຈຶ່ງໄດ້ເຊີນເອົາທ້າວຄຳເຕັມຊ້າ ຜູ້ເປັນພະຍາປາກຫ້ວຍຫຼວງ ຂຶ້ນເມືອເປັນພະເຈົ້າແຜ່ນດິນ. ພະຍາຫ້ວຍຫຼວງຄອງເມືອງໄດ້ 5 ເດືອນ, ຮູ້ຕົວວ່ານາງມະຫາເທວີຈະລອບປົງພະຊົນ, ຈຶ່ງໄດ້ສະເດັດກັບຄືນໄປຍັງປາກຫ້ວຍຫຼວງ. ເມື່ອພະຍາປາກຫ້ວຍຫຼວງສະເດັດໜີແລ້ວ, ນາງມະຫາເທວີກໍໄດ້ໃຫ້ອາມາດໄປເຊີນເອົາທ້າວລືໄຊ ຜູ້ເປັນພະຍາໝື່ນບ້ານທີ່ຄອງເມືອງກະບອງຢູ່ນັ້ນ ມາສະເຫວີຍລາຊະສົມບັດເປັນພະເຈົ້າແຜ່ນດິນ, ໂດຍຖວາຍພະນາມວ່າ ພະຍາໝື່ນບ້ານ. ພະຍາໝື່ນບ້ານຄອງເມືອງໄດ້ 6 ເດືອນ, ພະອົງກໍຮູ້ຕົວວ່ານາງມະຫາເທວີວາງແຜນຈະລອບປົງພະຊົນ, ກໍເລີຍປົງພະຊົນພະອົງເອງເສຍກ່ອນທີ່ລາຊະອຸທະຍານ. ເມື່ອພະຍາໝື່ນບ້ານສ້ຽງພະຊົນແລ້ວ, ພວກເສນາອາມາດຈຶ່ງໄດ້ໄປເຊີນເອົາທ້າວໄຄ້ບົວບານ ພະລາຊະນັດດາ ຫຼື ຫຼານຂອງພະເຈົ້າສາມແສນໄທ ຜູ້ຄອງເມືອງຊຽງໄຄ້ ໃຫ້ຄອງລາຊະສົມບັດ. ພະຍາຊຽງໄຄ້ຄອງເມືອງໄດ້ 3 ປີ, ນາງມະຫາເທວີກໍທຳອຸບາຍປົງພະຊົນເສຍຢູ່ທີ່ສົບຄານ. ເມື່ອພະຍາຊຽງໄຄ້ສ້ຽງພະຊົນແລ້ວ, ເສນາອາມາດຈຶ່ງໄດ້ໄປເຊີນເອົາທ້າວວັງບູລີ ໂອລົດຂອງພະເຈົ້າສາມແສນໄທ ທີ່ຄອງນະຄອນວຽງຈັນຢູ່ນັ້ນ ໃຫ້ຂຶ້ນໄປສະເຫວີຍລາຊແທນ. ທ້າວວັງບູລີຊາບເຖິງຄວາມໂຫດຮ້າຍຂອງນາງມະຫາເທວີ ຈຶ່ງບໍ່ຍອມຂຶ້ນເມືອ. ບັດນັ້ນກໍມີຊາຍຄົນໜຶ່ງຊື່ວ່າທ້າວຄຳເກີດ ເປັນບຸດຂອງສາວໃຊ້ຂອງພະເຈົ້າສາມແສນໄທ ໄດ້ອ້າງວ່າຕົນເປັນພະເຈົ້າສາມແສນໄທກັບຊາດມາເກີດ. ຄົນທັງຫຼາຍກໍພາກັນເຊື່ອຖື ຍ້ອນວ່າທ້າວຄຳເກີດຈື່ຈຳຂ້ອຍຂ້າທາດທາສີ ຕະຫຼອດທັງມ້າ ແລະ ຄົນຂອງພະເຈົ້າສາມແສນໄທໄດ້ໝົດ. ເນື່ອງຈາກຄົນມີຄວາມເຄົາລົບພະເຈົ້າສາມແສນໄທຫຼາຍ, ນາງມະຫາເທວີຈຶ່ງໄດ້ອະພິເສກທ້າວຄຳເກີດຂຶ້ນເປັນພະເຈົ້າແຜ່ນດິນ. ທ້າວຄຳເກີດຄອງເມືອງໄດ້ 2 ປີປາຍ ກໍໄດ້ເຖິງແກ່ອະໄສຍະກຳ. ເນື່ອງຈາກພະນາງມະຫາເທວີເປັນຄົນໂຫດຮ້າຍສາມານ, ປອງລ້າງຜານພະຊົນຂອງມະຫາກະສັດທີ່ຂຶ້ນຄອງລາຊເປັນຈຳນວນຫຼາຍພະອົງຢ່າງຕໍ່ເນື່ອງ. ດັ່ງນັ້ນ, ບັນດາເຊື້ອພະວົງທັງຫຼາຍຈຶ່ງໄດ້ພາກັນຫຼົບໜີລີ້ຊ່ອນຢູ່, ບໍ່ມີຜູ້ໃດທີ່ຈະສາມາດຂຶ້ນຄອງລາຊເປັນພະເຈົ້າແຜ່ນດິນໄດ້. ບັດນັ້ນ, ເສນາອາມາດລາຊະມົນຕີທັງຫຼາຍ ເຫັນວ່າບ້ານເມືອງມີຄວາມໂກລາຫົນວຸ່ນວາຍ, ປະຊາລາຊະດອນແຕກຕື່ນ ຍ້ອນນາງມະຫາເທວີເປັນຕົ້ນເຫດ, ຈຶ່ງໄດ້ພາກັນຈັບນາງມະຫາເທວີ ພ້ອມດ້ວຍແສນຫຼວງຊຽງລໍ ໄປປະຫານຊີວິດເສຍ ທີ່ຜາດ່ຽວດ້ວຍການທໍລະມານຢ່າງສາຫັດ ຄືເອົາຕີນຈຸ່ມນ້ຳຈົນໃຫ້ໃຈຂາດ. ໃນເວລານັ້ນ, ນາງມະຫາເທວີມີອາຍຸໄດ້ 95 ປີ. ບັດນັ້ນ, ລາຊະອານາຈັກລ້ານຊ້າງກໍຂາດກະສັດປົກຄອງຢູ່ເປັນເວລາເຖິງ 3 ປີ. ເຮົາຂໍຍຸຕິລາຍການພົງສາວະດານລາວໃນມື້ນີ້ໄວ້ແຕ່ພຽງເທົ່ານີ້ກ່ອນ. ພົບກັນໃໝ່ສັບປະດາໜ້າ. ສະບາຍດີ.